ເອົາ ພໍ່ພີ່ນ້ອງ ອ້າຍພອນ ສະບາຍດີເດີ ພໍ່ແມ່ພີ່ນ້ອງ ຜູ້ໃຫຍ່ໃຈບຸນທຸກທ່ານ ສະບາຍດີ FC ໝົດສຸຂູສຸຄົນເດີ ສະບາຍດີ FC ທັງໄທ ທັງລາວ ຢູ່ຕ່າງປະເທດ ຢູ່ໃນບ້ານ ກໍຂໍສະບາຍດີ ແລະ ສະຫວັດດີເດີ ສະບາຍດີ. ໂດຍ ໂດຍ ດຸແທ້ນ້ອງເດີມມື້ນີ້. ອ້າວ ກາບທັກທາຍສະບາຍດີເດີ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ບໍ່ວ່າຈະຢູ່ໃນລາວ ແລະກະຕ່າງປະເທດເນາະ ທີ່ເຂົ້າມາເບິ່ງມາຊົມຊ່ອງຂອງບ່າວຝົນລາວໃຕ້ ບ່າວຝົນກະຍິນດີຕ້ອນຮັບທຸກໆທ່ານທຸກໆຄົນເນາະ. ມື້ນີ້ ແລະກະຕອນນີ້ບ່າວຝົນ ແລະກະບ່າວເຈັບ ກະໄດ້ເດີນທາງມາຫານ້ອງເດີມເນາະພີ່ນ້ອງ. ເພາະວ່າທາງບ່າວຝົນກະໄດ້ເຫັນຄລິບນ້ອງເດີມເນາະ ທີ່ວ່າສັດ ບໍ່ຈະເປັນງົວຄວາຍນີ້ແຫຼະ ບຸສວນເນາະ ສວນມັນສຳປະຫຼັງຂອງນ້ອງເດີມ. ບ່າວຝົນກະຈັກຊິເຮັດຈັ່ງໃດ ກໍມີແຕ່ໃຫ້ກຳລັງໃຈນ້ອງ. ແຕ່ວ່າມື້ນີ້ບ່າວຝົນ ແລ້ວກໍບ່າວເຈັບ ກໍໄດ້ເດີນທາງມາສອງຄົນເນາະ ບໍ່ໄດ້ໄປນຳທີມງານ ບ່າວຕຽງທອງ ບ່າວຕູນ ບ່າວອານົງ ແລ້ວກໍບ່າວໂກ ບ່າວພູວົງເນາະ. ເພາະວ່າມື້ນີ້ທາງເຮົາກໍໄດ້ມາຫານ້ອງເດີມ. ເອົາ ເປັນຈັ່ງໃດ ບ່າວຝົນຊິຖ່າຍເນາະ ໃຫ້ເບິ່ງ ຊິຖ່າຍນັບແຕ່ການເດີນທາງໄປຈົນຮອດສວນຂອງນ້ອງເດີມ ວ່າຊິເປັນຈັ່ງໃດ ໄປເບິ່ງໄປຊົມນຳກັນເນາະພີ່ນ້ອງ ໄປ. ເດີນທາງພີ່ນ້ອງເນາະ ໂດຍ ໄປຫານ້ອງເດີມ ເອົາເຄື່ອງຂອງມາຝາກພີ່ນ້ອງເນາະ ຊື້ຕຳເຕັມ ຕຳ ແລ້ວກໍ ເຕັມ ນ້ຳສົ້ມ ເຂົ້າຕົ້ມ ນ້ຳຫວານ ຂະໜົມ. ບໍ່ຮູ້ວ່າລົດໃຫຍ່ຊິໄປໄດ້ຫຼືບໍ່ ເພາະວ່າບ່າວຝົນກໍບໍ່ເຄີຍໄປດົນແຫຼະ. ມັນເດີນທາງໄປພີ່ນ້ອງ ໄປຫານ້ອງເດີມ ບ່ອນທີ່ທາງທີມງານເຮົາເຄີຍໄດ້ໄປແຫຼະພີ່ນ້ອງເອີຍ. ທາງບ່າວຕຽງເພິ່ນກະໄດ້ໄປ ບ່ອນທີ່ວ່າຢາງລົດຮົ່ວນະ ຢາງແບນ ເພາະວ່າທາງມັນລຳບາກໜ້ອຍໜຶ່ງນະ. ເປັນຈັ່ງຊີ້ ແຕ່ວ່າໃນກ້ອງໜ້າຈະຊິບໍ່ເຫັນ ເພາະທີ່ມັນຍາກໄປ. ໂອ້ ຕໍ່ ວິວເນາະ ວິວທາງໄປສວນນ້ອງເດີມ ທ່ຽວອຸ້ມທຸ່ງພີ່ນ້ອງ ນ້ຳກໍໄດ້ ຍ່າງແຕ່ເຊົ້າໆນີ້ບໍ່ເມື່ອຍນະ ຄັນຮອດນີ້ ໄປ ວ່າຄັນຍ່າງຕອນເຊົ້ານີ້ໄປສວນນັ້ນນະ ບັດຮອດນີ້ແລ້ວມັນບໍ່ເມື່ອຍ ມັນໃກ້ແຕ່ນີ້ນີ້ ອັນນັ້ນແຫຼະ ແຕ່ວ່າເຮົາໄດ້ເຫັນວິວ ເຫັນທຳມະຊາດ ເຫັນພູ ນີ້ບ້ານບ່າວເຈັບແຕ່ກ່ອນພຸ້ນ ຢູ່ທີ່ແກ ໂອ້ ດິນບ່າວຝົນ ດິນບ່າວເຈັບ ຢູ່ຫັ້ນແຫຼະ ດິນບ່າວຕູນ ບ້ານບ່າວຕູນສາມຄົນນີ້ຫັ້ນນະ ບ່ອນນັ້ນແຫຼະ. ແຕ່ວ່າກໍບໍ່ໄດ້ເຮັດຫຍັງ ປະໄວ້ເນາະ ປະໄວ້ກ່ອນ. ຄັນວ່າມີຜູ້ໃຫຍ່ເພິ່ນຢາກມາເຊົ່າມາສຳປະທານ ກໍຂໍອະນຸຍາດນຳບ່າວເຈັບ. ທ່ຽວນີ້ລະຄັນຂຶ້ນບໍ່ໄດ້ ບໍ່ເຄີຍມາ ບໍ່ຢາກເຂົ້າ. ບໍ່ ຢູ່ນີ້ມັນຄືລົງລຸ່ມກໍຕົກ ອັນນີ້ກໍ ນີ້ ທາງນີ້ກໍຢາໂລດ. ປາໂທ້ ລົດໄອ້ຕຽງບໍ່ຕື່ນດອກ ຍາກເລີຍນີ້ ເບິ່ງໃນກ້ອງ ຂຶ້ນກັບທັກສະການຂັບ ເບິ່ງ ເອົາ ຄວາມເປັນອາຈານ ເບິ່ງໃນກ້ອງຄືບໍ່ມີຫຍັງ ເຫັນໄໝ ຕົວຈິງນີ້ຢາກໃຫ້ມາເຈີ ເອີ ໂອ້ ບ່າວເຈັບໄປຖ່າຍເບິ່ງ ຢ່າເຖິງຄືຊິຄັກເນາະ ຂຶ້ນມາແມ່ນແທ້ຫວາ. ໂອ້ ຊິດຸແລ່ນລົງປານນີ້ບໍ່? ໂອ້ຍ ບໍ່ແມ່ນຫຼິ້ນໜັງ ອັນນີ້ຖ່າຍ ຢຸດພໍແລ້ວ ທຳນີ້ຈະໄດ້ໄປຮອດພຸ້ນ ເນາະ ຖ່າຍເປັນຊັອດບໍ່? ໂດຍ ໂດຍ ຮອດສວນແລ້ວຈັ່ງຖ່າຍ ໂດຍ ໂດຍ ໄປແລ້ວບໍ່ຝົນ? ໂອ້ ໃກ້ແລ້ວບໍ່? ໃກ້ ຖອຍກ່ອນ ຈະໄປໄກຫຍັງ ດິນນ້ອງເດີມ ມົວແຕ່ຄຸຍກັນ ມີຫຍັງນະ ຄຸຍກັນເພີນ ລືມເພີນ. ໃຈເຢັນນະ ດຽວມັນມີທາງຂຶ້ນ ໄອ້ຕຽງພຸ້ນແຫຼະ ຂຶ້ນທາງນັ້ນແລ້ວ ເຮົາປະລົດນະ. ນີ້ ປະຢູ່ນີ້ບໍ່ລົດ? ປະຢູ່ນີ້ ບໍ່ໃຫ້ປະບ່ອນຄົດເດ້ ວ່າຊິບໍ່ເຫັນ. ຕອນນີ້ບ່າວຝົນ ແລ້ວກະບ່າວເຈັບກະຮອດສວນເນາະ ແຕ່ວ່າກະບໍ່ທັນຮອດ ຍັງອີກປະມານຈັກແມັດບ່າວເຈັບ ແຕ່ນີ້ໄປຫາສວນ? ປະມານ ຈັ່ງວ່າ 200 ແມັດ. 200 ແມ່ນ. ປາໂທ້ ຊິໄດ້ຍ່າງຂຶ້ນຂໍເອງເນາະພີ່ນ້ອງ. ໄດ້ຍ່າງ 200 ແລ້ວຕົກໃຈ. ເພາະວ່າລົດຂຶ້ນບໍ່ໄດ້ເນາະພີ່ນ້ອງ. ດຽວບ່າວຝົນຊິຖ່າຍເສັ້ນທາງທີ່ວ່າຂຶ້ນສວນນ້ອງເດີມຊິເປັນແນວໃດ. ນ້ອງເດີມເຂົາຂຸດ ແຕ່ວ່າໃນໂທລະສັບນີ້ ໃນກ້ອງນີ້ບໍ່ຢາກຍາກປານໃດເນາະ ແຕ່ວ່າມາເບິ່ງຕົວແທ້ມັນຈະຍາກ ຍາກກວ່າໃນກ້ອງ. ຖືວ່າຍາກທີ່ສຸດມື້ນີ້ ຖົງອັນນີ້ກໍຂາດເບິດແລ້ວ ບ່າວເຈັບກໍໄດ້ອຸ້ມ ຊິວ່າກໍເຕັມ ໄດ້ລະ 10 ໂລນຳບ່າວເຈັບນີ້. ອົດທົນເພິ່ນເນາະ ເຮັດນີ້ແຫຼະສະພານບຸນທີ່ແທ້ຈິງເນາະ. ບໍ່ເວົ້າຫຼາຍ ລົງມືເຮັດ. ຜູ້ໃຫຍ່ໃຈບຸນເພິ່ນໃຫ້ໄປໃສ ທາງບ່າວເຈັບກັບບ່າວຝົນກໍບໍ່ເຄີຍປະຕິເສດເນາະ ໄປຕະຫຼອດ ຊິຍາກສ່ຳໃດກໍໄປ. ເດ້ ນີ້ເດ້ ສວນນ້ອງເດີມ. ນີ້ບໍ່? ໂອ້ ນີ້ສວນນ້ອງ ແຕ່ວ່າທາງເຂົ້າຢູ່ເທິງ. ເຫັນຢູ່ຄລິບນ້ອງເດີມໄຫ້ມື້ນີ້ ເພິ່ນເສຍດາຍ ເພິ່ນວ່າເສຍດາຍມັນຕົ້ນ ເສຍດາຍເຫື່ອແຮງ ເສຍດາຍນ້ຳໃຈ ຜູ້ໃຫຍ່ໃຈບຸນເພິ່ນເຄີຍເອົາເງິນຈຳນວນໜຶ່ງໃຫ້ຈ້າງຄົນມາເສຍຫຍ້າ ເພິ່ນວ່າເຫັນໃນຄລິບເພິ່ນ ໄອ້ຕຽງກໍຈົນຢາງຫົວ. ແມ່ນ ທາງໄອ້ຕຽງເພິ່ນ ຊ່ວງເອົາຄົນມາເສຍຫຍ້ານີ້ກໍ ໂອ້ ລົດເພ ຢາງຮົ່ວ ສາລະພັດຢ່າງເນາະພີ່ນ້ອງ. ແຕ່ວ່າຜົນສຸດທ້າຍກໍບໍ່ໄດ້ຮັບອີ່ຫຍັງ ສວນນ້ອງເດີມໃຕ້ຕົ້ນ ບໍ່ໄດ້ຮັບຜົນ. ເອົ້າ ເຂົາເປີດເລີຍ. ເປີດເລີຍແລ້ວ ບໍ່ມີນະ ຕອກປະຕູເນາະ. ຄວາຍງົວກິນເບິດ ບໍ່ມີລະ. ອໍ ຊິຕົກເລີຍ. ນີ້ໃກ້ຕົ້ນໄມ້ນີ້ໄປ. ສາມຮອດສວນເນາະ ເຫ່ຍເບິດພຸ້ນ. ບ່າວເຈັບນີ້ຈັກເທື່ອແລ້ວມານີ້ ບ່າວເຈັບ? ເອົາບໍ່? ແມ່ນ. ຈັ່ງຫວະ ເທື່ອດຽວນະ ກໍໄປເຕຍ. ມັນກໍປະມານນີ້ ຫົວບໍ່ຢາກໃຫຍ່ປານໃດ ເພາະວ່າບໍ່ທັນຮອດກຳນົດມັນ ບໍ່ທັນຮອດທີ່ວ່າຕ້ອງຫຼົກຫັ້ນນະ ແຕ່ວ່າເພິ່ນກໍຫຼົກ ເພາະວ່າງົວຄວາຍມາກິນຫັ້ນນະ ບໍ່ຫຼົກກໍບໍ່ໄດ້ ຈຳເປັນຕ້ອງຫຼົກ. ພຸ້ນ ນ້ອງເດີມທາງພຸ້ນ ຫຼົກມັນຢູ່ ຂຸດມັນ ບໍ່ໄດ້ຫຼົກເນາະພີ່ນ້ອງ. ມັນບໍ່ມີກົກແລ້ວ ບໍ່ເປັນຊິຫຼົກ ຂຸດເອົາ. ໂອ້ ບ່າວເຈັບຊິລົງມືບໍ່ນີ້? ຮ້ອນ. ຄິດວ່າຊິໄປຂຸດຊອຍ ເບິ່ງຊິເບິ່ງ ຖ້າເບິ່ງໄປນຳກັນເນາະພີ່ນ້ອງ. ບ່າວເຈັບຊິຂຸດມັນຊອຍນ້ອງເດີມມື້ນີ້. ໄອ້ຕຽງເສັດໄປແລ້ວ. ບ່າວຝົນກໍຊິຍ່າງໄປຫານ້ອງເດີມ ແລ້ວກະພີ່ນ້ອງເນາະ ທີ່ວ່າມາຊອຍນ້ອງເດີມໃນມື້ນີ້. ປ້າ ບໍ່ໜ້າເຊື່ອ ສວນມັນແທ້ໆ ບໍ່ເຫັນຮອດກົກມັນເນາະພີ່ນ້ອງ. ຄວາຍບຸ ງົວບຸເນາະ ສັດມາບຸມາກິນເບິດ. ປາໂທ້ ສະບາຍດີເດີ. ປ້າ ຄົນງານຫຼາຍແທ້ມື້ນີ້. ຫຼາຍ ຄັນບໍ່ໄປຫຼາຍຄົນກໍບໍ່ໄດ້. ແລ້ວບໍ່ມື້ນີ້? ແລ້ວ ມີແຕ່ແຖວນີ້ຍັງ ແຜ່ນນັ້ນ ອັນນັ້ນ ເຂົາເງິນລຳຕາ. ແຕ່ບ່າວຝົນນີ້ບໍ່ເຫັນຮອດກົກມັນເດ້ນີ້ ມີແຕ່ກົກມັນລົ້ມນີ້ເຫັນຢູ່. ມີແຫຼະ ມີແຕ່ຫາຂຸດຫາແລບ. ແມ່ນ ຫາຂຸດ ກໍບໍ່ຮູ້ວ່າບ່ອນໃດມັນມີເນາະ ມັນບໍ່ເຫັນກົກມັນ ຂຸດໄປຊັ້ນແຫຼະເນາະ. ປ້າ ຜູ້ບ່າວນັກເຕະບໍ່ນີ້? ເປັນພີ່ນ້ອງກັນເນາະ ກັບນ້ອງເດີມ ແລ້ວກໍບ່າວຝົນກໍເປັນພີ່ນ້ອງກັນ. ທາງນີ້ກັບນ້ອງເດີມ ສະບາຍດີນ້ອງເດີມ. ເດີ ອ້າຍພອນ ສະບາຍດີເດີ ພໍ່ແມ່ພີ່ນ້ອງ ຜູ້ໃຫຍ່ໃຈບຸນທຸກທ່ານ ສະບາຍດີ FC ໝົດສູ່ຄູ່ສູ່ຄົນເດີ. ສະບາຍດີ FC ຝັ່ງໄທ ຝັ່ງລາວ ຢູ່ຕ່າງປະເທດ ຢູ່ໃນບ້ານ ກໍຂໍສະບາຍດີ ແລະ ສະຫວັດດີເດີ ສະບາຍດີ. ໂດຍ ໂດຍ ດຸແທ້ນ້ອງເດີມມື້ນີ້. ຂຸດແນວໃດ ຂຸດແນວໃດ ໃຫ້ຂຸດໃຫ້ແມ່ພິມ ໃຫ້ຜູ້ໃຫຍ່ໃຈບຸນເບິ່ງເບິ່ງ. ມັນ ໂອ້ ມັນເນາະ ຄິດວ່າຮາກໄມ້ນະ. ກິນເຂົ້າແລ້ວບໍ່ເນາະ? ກິນເຂົ້າກິນນ້ຳແລ້ວ. ຊິຊ້າ ທາງທີມງານເຮົາກະ ໂອ້ ຍາກມາເນາະ ເພາະວ່າບ່າວຝົນກໍຢູ່ສວນພຸ້ນ. ໄປນຳເດັກນ້ອຍ ເດັກນ້ອຍວ່າຫິວເຂົ້າ ເຮົາກໍເລີຍມາ. ເອີ ມື້ດຽວນີ້ແລ້ວບໍ່ເນາະ? ແລ້ວ ມັນບໍ່ມີ. ນີ້ ເສຍໃຈນຳເດີ ຍິນບໍ່? ໂດຍ. ບ່າວຝົນກໍເຫັນຄລິບ ກໍບໍ່ຄິດວ່າມັນຊິປານນີ້ຫັ້ນນະ. ເຫັນຄລິບນ້ອງເດີມນັ່ງໄຫ້ ບໍ່ຄິດວ່າມັນຊິເບິດປານນີ້ຫັ້ນນະ ບໍ່ເຫັນຮອດກົກ. ປາໂທ້ ພີ່ນ້ອງ ຊິໄດ້ຄືນທຶນຢູ່ບໍ່? ຄືນທຶນແມ່ພິມ ບໍ່ໄດ້ດອກເນາະ. ບໍ່ຮອດລ້ານຊ້ຳ ບໍ່ຮອດລ້ານນະ ມັນອັນນີ້. ຢາງກໍໃຫ້ເຄີຍປະໄປສົ່ງຢູ່ບ້ານຈະກົດ ຢ້ານ ໄປສົ່ງອີ່ຫຍັງ? ໄປສົ່ງມັນ. ມັນອັນນີ້ບໍ່? ໂດຍ. ບ້ານຈຸກຸດເຂົາຮັບຊື້ແລ້ວບໍ່? ໂດຍ ເຂົາເປີດແລ້ວ. ໂອ້ ຢ້ານມີແຕ່ອັນນັ້ນ ມີແຕ່ໃຫ້ຄ່າລົດ ບໍ່ຈັກມັນແນ່ ບໍ່ມີຫຼາຍສອບ. ຄືບໍ່ເກັບໄວ້ ເກັບໄວ້ເຮັດແນວອີກ ປູກຕໍ່ ເອົາຫົວມັນນີ້ແຫຼະປູກ ບໍ່ເອົາລຳມັນ. ຖ້າຂຸດວັນໃດເຮົາຄິດວ່າມີ ເຮົາຂຸດ. ຈັກຄົນມາມື້ນີ້? 11 ຄົນ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ເອົ້າ ຄືວ່າເກົ້າຄົນ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ສິລິພອນບໍ່ໄດ້ມາບໍ່? ເອີ ພີ່ອ້າຍຂອງນ້ອງເດີມ ຄິດວ່າໂຊເຟີລົດເດ້ຫັ້ນ. ແມ່ນ. ພີ່ອ້າຍໄປໃຫ້ປ້າ ໃຫ້ເຄີຍປ້າຢູ່ຫ້ວຍດັບ. ເອີ ອ້າຍມາກໍບໍ່ມີຫຍັງ ມາໃຫ້ກຳລັງໃຈ. ໂດຍ ນ້ອງເດີມ ມາໃຫ້ກຳລັງໃຈກໍດີອົກດີໃຈລະ. ເອີ ນ້ອງເດີມຢາກກິນຕັບສົ້ມຢູ່ບໍ່? ຢາກ. ທາງບ່າວຝົນກັບບ່າວເຈັບກໍໄດ້ຊື້ມາຢູ່ ຕຳສົ້ມ ແລ້ວກໍນ້ຳສົ້ມນ້ຳຫວານ. ໄປປະມັນກ່ອນ. ໂດຍ ໂດຍ ໂດຍ. ປາໂທ້ ພັກກ່ອນ ເອື້ອຍເດີ ເອື້ອຍເດີ ກິນນ້ຳສົ້ມນ້ຳຫວານກ່ອນ. ສະບາຍດີນ້ອງເດີມ. ກິນນ້ຳໃນຮ້ອນ. ເອົາ ເອົາ ນີ້ ບໍ່ພາໃຫ້ຄົນອື່ນກິນ ເຈົ້າ ມັນນອນກ່ອນ. ສະບາຍດີເດີອ້າຍເຈັບ ສະບາຍດີເດີ. ປາໂທ້ ທາງນີ້ກໍຈະເປັນເດັກນ້ອຍເນາະພີ່ນ້ອງ ເດັກນ້ອຍເຂດນອກ ຫຼືວ່າເຂດຊົນນະບົດເນາະ ຮູ້ຈັກເຮັດວຽກເຮັດງານ ພໍ່ແມ່ເພິ່ນພາເຮັດແຕ່ນ້ອຍເນາະ. ສະບາຍດີນ້ອງ ສະບາຍດີ ສະບາຍດີເບິດທຸກຄົນ. ສະບາຍດີ ສະບາຍດີ ສະບາຍດີ. ໂດຍ ທາງນີ້ຈະເປັນນ້ອງ FC ຝັ່ງໄທ ຝັ່ງລາວ ໂດຍ ຕ່າງປະເທດກໍຂໍສະບາຍດີ ແລະ ສະຫວັດດີເດີ. ໂດຍ ໂດຍ ສະບາຍດີ ສະບາຍດີບ່າວຝົນ ໂດຍ ສະບາຍດີພໍ່ແມ່ພີ່ນ້ອງເບິດສູ່ທຸກຄົນ ແລະ ຢູ່ໃນວ່າຢູ່ໃນລາວກໍ ຢູ່ໄທກໍຂໍສະຫວັດດີສະບາຍດີເດີບ່າວຝົນ. ໂດຍ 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 ສະບາຍດີເດີ ມາຊ່ອຍນ້ອງເດີມບໍ່? ມາຮັບຈ້າງບໍ່? ມາຊ່ອຍ ມາຊ່ອຍເພິ່ນວ່າ. ໂດຍ ຄືດຸແທ້ນ້ອງນີ້ ພວກນ້ອງນີ້ຄືດຸແທ້ ຮູ້ຈັກເຮັດແຕ່ນ້ອຍ. ຜູ້ໃດພາເຮັດແຕ່ນ້ອຍນີ້? ແມ່ບໍ່? ນ້ອງສີດາ ແລ້ວກໍນ້ອງ ວຽງແກ້ວ ວຽງແກ້ວ ແລ້ວກໍນ້ອງອີ່ຫຍັງເຈົ້າ? ນ້ອງຂວັນຕາ ຂວັນຕາ ແວ່ນຕາກໍໄດ້. ໂອ້ ນ້ອງແວ່ນຕາກໍໄດ້ບໍ່? ເມື່ອຍແລ້ວບໍ່ນີ້? ເມື່ອຍ. ເອີ ກິນເຂົ້າກິນນ້ຳແລ້ວບໍ່? ກິນແລ້ວ ກິນແລ້ວ ແຈ່ວກັບກະປ໋ອງປາ ບ່າວຕຽງໃຫ້. ໂອ້ ແຈ່ວກັບປາປ໋ອງ ບ່າວຕຽງທອງເອົາມາໃຫ້. ໂດຍ ລາວໃຫ້ມື້ໃດ? ສາວເດີມ. ລາວໃຫ້ມື້ໃດ? ມື້ວານນີ້ບໍ່? ມື້ຄືນ. ມື້ຄືນນີ້. ພັກກິນເຂົ້າກ່ອນ ກິນຕຳສົ້ມ. ເດ້ ທາງເອື້ອຍເພິ່ນກໍພັກແຫຼະ ໄປລ້າງມື ກິນນ້ຳສົ້ມນ້ຳຫວານ. ດຽວໄປເບິ່ງເນາະ ເພາະວ່າທາງນ້ອງເດີມ ແລ້ວກະຄົນງານທີ່ມາຊ່ອຍ ມາກິນຕຳສົ້ມ ກິນນ້ຳສົ້ມນ້ຳຫວານ ທີ່ວ່າທາງຜູ້ໃຫຍ່ໃຈບຸນເພິ່ນໄດ້ຊື້ມາໃຫ້. ໄປເບິ່ງໄປຊົມນຳກັນເນາະພີ່ນ້ອງ. ລ້າງມື ລ້າງຕີນລ້າງມື. ບັນເທີງ ຊິກິນແນວໃດບັດນີ້? ໃສ່ຖົງ ຖອກໃສ່ຖົງ. ໃສ່ຖົງບໍ່? ຈຳເປັນແລ້ວ. ເອົາ ກິນແບບໃດກໍໄດ້. ບ່າວຝົນບອກໃຫ້ຊື້ນ້ຳຫວານສອງຕຸກກໍພໍລະ ຊື້ຫົກຕຸກ. ອີ່ຕົນນ້ອງເດີມເດ້ ຢ້ານເພິ່ນເມື່ອຍຢາກກິນ. ຊື້ສອງຕຸກພໍ. ເອົາເມືອກິນຢູ່ເຮືອນ. ແມ່ນ ເຫຼືອກໍເອົາເມືອກິນ ໄປເຮັດວຽກມື້ໜ້າກໍເອົາໄປອີກ. ທາງນີ້ກໍຊິແມ່ນຢາກກິນແຮງແລ້ວເນາະ. ຜູ້ນີ້ຖືວ່າລົກເນາະ ແບບມີແນວແຂ້ວອີ່ຫຍັງລະເຂົາເອີ້ນ. ແມ່ນ ແຂ້ວລົດຈົກ. ມີນ້ຳຫວານຫົກຕຸກເນາະ ແລ້ວກະຂະໜົມ ແລ້ວກະຕຳສົ້ມ. ອັນໃດກໍແມ່ດາ. ຕອນນີ້ກະນ້ອງເດີມ ແລ້ວກະທຸກຄົນເນາະ ຄົນງານກໍໄດ້ ຄົນທີ່ວ່າມາຊ່ອຍນ້ອງເດີມກໍໄດ້ກິນຕຳສົ້ມເນາະ. ກິນແຊບໆເດີ. ແມ່ນ ກິນແບບທຳມະຊາດ. ບ່າວຝົນ ເຈົ້າຊິກິນບໍ່? ກິນ ກິນ. ມາເດີ FC ຜູ້ໃຫຍ່ໃຈບຸນ ກິນເຂົ້ານຳກັນ. ທາງບ່າວເຈັບກັບບ່າວຝົນກໍກິນອີ່ມແລ້ວເນາະ ກໍເລີຍໄດ້ມາຖ່າຍຄລິບຕໍ່. ອ້າວ ບໍ່ໄດ້ກິນບໍ່? ຄືວ່າເຫັນກິນຂະໜົມບາງຢ່າງ. ແມ່ນບໍ່? ຖືວ່າກິນແບບທຳມະຊາດເນາະ ຖ້ວຍບ່ວງບໍ່ມີ ກິນແບບຖອກໃສ່ຖົງ ແລ້ວກໍເອົາມືຍຸບເອົາເລີຍ. ຄັນວ່ານ້ຳຊຸບນີ້ກໍສົດເປັນຖົງເລີຍ. ແບ່ງໂລດຂະໜົມ ຄົນລະໜຶ່ງກ່ອນ ຢ້ານບໍ່ພໍ. ກິນ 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 ກິນເບິດເດ້ ເສຍດາຍ. ນີ້ສົດເປັນຖົງເລີຍເນາະພີ່ນ້ອງ. ນ້ອງເດີມເຈົ້າຊິສົດບໍ່? ບໍ່ ວ່ານ້ອງເດີມເຈົ້າສົດກ່ອນ ໃຫ້ອ້າຍເບິ່ງແບບທຳມະຊາດ. ແຫ່ນເອົາພີ່ນ້ອງ ບໍ່ໄດ້ຍາກປານນັ້ນນະ. ບາດນີ້ນ້ອງເດີມແກະໃຫ້ປ້າສົດ. ໂອ້ ແບບນີ້ ແລ້ວກໍໃຫ້ປ້າ ສ່ຳກິນນ້ຳຫວານ ໄດ້ບໍ່ແບບນັ້ນ? ເອົາ ພໍ່ພີ່ນ້ອງ ກິນຮຽບຮ້ອຍແລ້ວ ແຕ່ວ່າຍັງບໍ່ທັນອີ່ມເນາະ ທາງນີ້ກໍຍັງເຫຼືອຢູ່. ປາໂທ້ ໄດ້ຢູ່ປະມານ 30 ສອບບໍ່ ປະມານນີ້ແຫຼະ. ສະອາດ ສະອາດ. ກິນອີ່ມແລ້ວບໍ່ນ້ອງເດີມ? ອີ່ມ. ປາ ເບິດກ້ຽງແລ້ວ ຂະໜົມກໍ ໄມ່ເຫຼືອເລີຍ ເຫຼືອແຕ່ຖົງຢາງ. ເອົາ ຄັນກິນອີ່ມແລ້ວ ຂອບອົກຂອບໃຈທາງແມ່ເພິ່ນ. ໂດຍ ຂອບບຸນຂອບຄຸນເດີ ທາງຜູ້ໃຫຍ່ໃຈບຸນຢູ່ຝັ່ງໄທ ແມ່ພິມ ທີ່ຊື້ຂອງກິນຂອງຢາກ ນ້ຳສົ້ມນ້ຳຫວານໃຫ້ທຸກຄົນໄດ້ກິນ. ກໍຂໍໃຫ້ສຸຂະພາບແຂງແຮງ ແຂງແຮງ ຢ່າເຈັບຢ່າຈົນເດີ ເຮັດວຽກການງານອັນໃດກໍຂໍໃຫ້ລາບລື່ນ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ດັ່ງສົມປາດຖະໜາເດີ ສາທຸ. ໂດຍ ຂອບອົກຂອບໃຈທາງທີມງານອ້າຍຝົນ ແລະ ອ້າຍເຈັບ ທີ່ເປັນສະພານບຸນໃຫ້ ແມ່ພິມ ຂໍໃຫ້ຈະເລີນຮຸ່ງເຮືອງເດີ ເຮັດວຽກການງານອັນໃດ ເຮັດຊ່ອງຢູທູບກໍຂໍໃຫ້ວິວປັງໆເດີ ໃຫ້ໄດ້ຄົນດູ 10,000 ວິວເດີ. ໂດຍ ໂດຍ ສາທຸ ຂອບໃຈເດີ ຂອບໃຈ ຂອບໃຈ. ຫຼັງຈາກທີ່ວ່າທາງທີມງານນ້ອງເດີມ ແລ້ວກໍບ່າວຝົນ ບ່າວເຈັບ ໄດ້ຮັບປະທານ ດ້ກິນຕຳສົ້ມຫົວພາກັບນ້ອງເດີມກະເປັນທີ່ຮຽບຮ້ອຍເນາະ. ບ່າວຝົນກະບໍ່ມີຫຍັງຫຼາຍ ບ່າວຝົນມາສັງເກດເບິ່ງລວມໆແລ້ວ ສວນນ້ອງເດີມກະເບິດເນາະ ບໍ່ມີກົກມັນພໍກົກເລີຍ. ບ່າວຝົນກະອີ່ຕົນນ້ອງ ແຕ່ກະບໍ່ຮູ້ຊິເຮັດຈັ່ງໃດ. ກະມີແຕ່ໃຫ້ກຳລັງໃຈນ້ອງສູ້ຕໍ່ໄປ. ກ່ອນອື່ນໝົດ ບ່າວຝົນກະຂໍຂອບອົກຂອບໃຈທາງຜູ້ໃຫຍ່ໃຈບຸນ ແລະກະ FC ທຸກໆຄົນເນາະ ທີ່ວ່າເຂົ້າມາເບິ່ງມາຊົມຄລິບຂອງບ່າວຝົນແຕ່ຕົ້ນຈົນຈົບ. ບ່າວຝົນກະຂອບອົກຂອບໃຈ ແລະກະພິເສດພິເສດກະແມ່ນແມ່ພິມເນາະ ທີ່ວ່າໄດ້ໃຫ້ບ່າວຝົນ ແລະກະບ່າວເຈັບມາເປັນສະພານບຸນໃນຄັ້ງນີ້. ໂອນເງິນຈຳນວນໜຶ່ງ ແລະກະຊື້ເຄື່ອງຂອງກິນຂອງໃຊ້ ຂອງກິນຂອງຢາກໃຫ້ນ້ອງເດີມເປັນທີ່ຮຽບຮ້ອຍເນາະ. ບ່າວຝົນກໍຂໍອວຍພອນໃຫ້ທາງແມ່ ຈົ່ງຢູ່ດີມີແຮງ ຄວາມເຈັບບໍ່ໄດ້ ຄວາມໄຂ້ບໍ່ໃຫ້ມີ ໃຫ້ລ່ຳໃຫ້ລວຍ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີ ອາຍຸໝັ້ນຂວັນຍືນເດີແມ່ ສາທຸ. ເອົາ ມີແຕ່ວ່າບ່າວຝົນ ແລະກະທີມງານບ່າວເຈັບກະຊິເດີນທາງກັບບ້ານກ່ອນເນາະ ວ່າຍັງຊິໄປຫານ້ອງຮານຕໍ່ອີກ ໄປອັບເດດເຮືອນຂອງນ້ອງຮານວ່າໄປຮອດໃສລະ. ເອົາ ບ່າວຝົນກະຊິຂໍໂຕກັບບ້ານກ່ອນເນາະພີ່ນ້ອງ. ພໍ້ກັນຄລິບໜ້າ ສຳລັບຄລິບນີ້ ບ່າວຝົນຂໍກ່າວຄຳວ່າສະບາຍດີເດີ ສະບາຍດີ ບາຍບາຍ.